ໃນບ້ານຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ລາວ, ຫວຽດນາມ, ກຳປູເຈຍ ຄັ້ງນີ້, ເຫຼົ່າຮົບເສນາຮັກແມ່ນມີບົດບາດສຳຄັນ ແລະ ເປັນກຳລັງຫຼັກໃນການປະຕິບັດກອບກູ້ຊີບ, ປິ່ນປົວຜູ້ປະສົບໄພ. ຈຸດພົ້ນເດັ່ນຂອງການຝຶກຊ້ອມ ຄືການເພີ່ມຄວາມສາມາດໃນການປະສານສົມທົບ ແລະ ປະຕິບັດໜ້າທີ່ຮ່ວມກັນ ລະຫວ່າງກຳລັງເສນາຮັກ ແລະ ເຫຼົ່າຮົບວິຊາສະເພາະອື່ນໆຂອງສາມກອງທັບ. ພວກເຮົາໄດ້ຈັດຕັ້ງເຫຼົ່າຮົບເສນາຮັກຈຳນວນ 57 ສະຫາຍ. ໃນນັ້ນເຮົາໄດ້ຈັດຕັ້ງກຳລັງແບ່ງອອກເປັນມີຄື ໜຶ່ງ ໜ່ວຍແພດສຸກເສີນກອບກູ້ທາງນ້ຳ ແລະ ທາງບົກ, ໂຮງໝໍຄັນໜຶ່ງ ປະກອບມີສູນບັນຊາສາມຝ່າຍ ມີລາວ, ຫວຽດນາມ, ກຳປູເຈຍ. ໃນນັ້ນມີໜ່ວຍຮັບຕ້ອນຄົນເຈັບ, ໜ່ວຍຄັດແຍກຄົນເຈັບ 10 ສະຫາຍ ຊຶ່ງແມ່ນຝ່າຍລາວ 18 ສະຫາຍ. ໃນນັ້ນປະກອບມີລາວ ແປດສະຫາຍ, ຫວຽດນາມ ຫ້າສະຫາຍ, ກຳປູເຈຍ ແປດສະຫາຍ. ໜ່ວຍປິ່ນປົວຄົນເຈັບກາງ ປະກອບມີເພື່ອນຫວຽດນາມ ຫ້າສະຫາຍ, ໜ່ວຍປິ່ນປົວຄົນເຈັບເບົາ ມີເພື່ອນກຳປູເຈຍ ຫ້າສະຫາຍ. ໂຮງໝໍຄັນສອງຂອງພວກເຮົາປະກອບມີໜ່ວຍປິ່ນປົວຄົນເຈັບໜັກ ເຊິ່ງແມ່ນປະເທດຫວຽດນາມ ແປດສະຫາຍ. ສອງ ໜ່ວຍປິ່ນປົວຄົນເຈັບສືບຕໍ່ ມີແປດສະຫາຍ ແມ່ນກຳປູເຈຍ. ສາມ ໜ່ວຍປິ່ນປົວຄົນເຈັບນຳສົ່ງໂຮງໝໍໃນຫຼັງ ມີຫົກສະຫາຍ ແມ່ນລາວ. ນອກນັ້ນຍັງມີລົດຜ່າຕັດເຄື່ອນທີ່. ໃນການຝຶກຊ້ອມກອບກູ້ໄພພິບັດສາມຝ່າຍໃນຄັ້ງນີ້ ແມ່ນຄັ້ງທີສອງທີ່ລາວເຮົາເປັນເຈົ້າພາບ, ເນັ້ນໜັກໃຫ້ອ້າຍນ້ອງມີຄວາມຮັບປະກັນ ແລກປ່ຽນບົດຮຽນກັບເພື່ອນ, ກຳເອົາບົດຮຽນໃນຄັ້ງນີ້ເພື່ອຈະສືບຕໍ່ໄປຜັນຂະຫຍາຍໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ເຊິ່ງວ່າໜ່ວຍງານຝຶກຊ້ອມເສນາຮັກຂອງພວກເຮົານີ້ມີໜ້າທີ່ໃນການກອບກູ້ເນາະ ຊ່ວຍເຫຼືອຜູ້ປະສົບໄພເຂົ້າມາແລ້ວມາຢູ່ໃນຈຸດຄັດແຍກທ່ານ້ຳ, ຄັດແຍກຄົນເຈັບເບົາ, ຄົນເຈັບກາງ, ຄົນເຈັບໜັກ ແລ້ວກະມີການນຳສົ່ງມາໂຮງໝໍພາກສະໜາມເນາະ ສະໜາມຄັນໜຶ່ງ ເຊິ່ງວ່າເປັນບ່ອນປິ່ນປົວເບື້ອງຕົ້ນ. ຄັນຜູ້ໃດທີ່ເຈັບໜັກເນາະ ເຮົາກໍໄດ້ສົ່ງໄປຫາໂຮງໝໍສະໜາມຄັນສອງຂອງພວກເຮົາເນາະ ເຊິ່ງວ່າເປັນໂຮງໝໍສະໜາມທີ່ສາມາດຜ່າຕັດຂະໜາດນ້ອຍໄດ້. ຫຼັງຈາກທີ່ວ່າໄດ້ຮັບການປິ່ນປົວເຊີດຊູແລ້ວ ຖ້າຜູ້ໃດທີ່ມີອາການບາດເຈັບທີ່ໜັກ ເຮົາກໍໄດ້ມີການສົ່ງຕໍ່ເນາະ ໄປປິ່ນປົວຢູ່ໂຮງໝໍແນວຫຼັງເນາະ ໂດຍໃຊ້ຂົນສົ່ງ ແລ້ວກະໄປຫາຍົນເນາະ. ອັນນີ້ນະ ຖືວ່າພວກເຮົາກໍໄດ້ສົ່ງຄົນເຈັບໄປແບບນັ້ນ ເຊິ່ງວ່າການຊ້ອມພວກເຮົານີ້ຈະແມ່ນມີການຊ້ອມສາມຝ່າຍເນາະ ທາງຫວຽດນາມ, ລາວ, ກຳປູເຈຍ. ເຮົາໄດ້ມີການປະສານງານກັນ ອັນທີ່ສຳຄັນທີ່ສຸດແມ່ນເຮົາໄດ້ຮັດແໜ້ນຄວາມສາມັກຄີເນາະ ທັງສາມກອງທັບຂອງພວກເຮົາ ໂດຍສະເພາະວຽກງານເສນາຮັກຂອງພວກເຮົາ ແລະ ໄດ້ມີການຍົກສູງເນາະ ວິຊາສະເພາະໃນການປິ່ນປົວ ໃນການກຽມພ້ອມເນາະ ໃນການຕອບໂຕ້ໄພພິບັດທີ່ອາດຈະເກີດຂຶ້ນ ບໍ່ວ່າຈະເປັນໄພພິບັດທາງນ້ຳ, ທາງບົກ ຫຼືວ່າໄພພິບັດທາງທຳມະຊາດ ຫຼືວ່າຈະມີພະຍາດລະບາດອີ່ຫຍັງຕ່າງໆ ຫຼືວ່າເຫດການສຸກເສີນທາງດ້ານສາທາລະນະສຸກ ແມ່ນພວກເຮົາມີການເພື່ອກຽມພ້ອມຕ່າງໆເນາະ ອັນນີ້ນະ. ໃນນາມສ່ວນຕົວເຮົາກໍມີຄວາມພາກພູມໃຈຫຼາຍເນາະ ທີ່ໄດ້ມີສ່ວນຮ່ວມເຂົ້າໃນການຝຶກຊ້ອມສາມກອງທັບລະຫວ່າງລາວ, ຫວຽດນາມ, ກຳປູເຈຍເນາະ. ໃນການຝຶກຊ້ອມຄັ້ງນີ້ໄດ້ຮັບຄວາມຮູ້ເພີ່ມເຕີມຈາກເພື່ອນມິດທີ່ໄດ້ມາສິດສອນຕ່າງໆ ໃນການຊ່ວຍຄົນເຈັບທາງນ້ຳ, ດິນເຈື່ອນ ແລະ ໃນການຂົນສົ່ງຄົນເຈັບ. ຮູ້ສຶກພາກພູມໃຈຫຼາຍທີ່ໄດ້ເຂົ້າຮ່ວມທີມກອບກູ້ໄພພິບັດສາມກອງທັບນີ້ ເປັນໂອກາດທີ່ດີ ໄດ້ແລກປ່ຽນບົດຮຽນ ແລະ ກະປະສົບການ ແລະ ເສີມສ້າງຄວາມຮ່ວມມືທາງການແພດລະຫວ່າງຂອງສາມປະເທດ, ຊ່ວຍເສີມທັກສະໃນການປະຕິບັດວຽກງານໂຕຈິງໄດ້. ການຝຶກຊ້ອມແມ່ນການຍົກສູງຄວາມຮູ້ວິຊາສະເພາະ, ເພີ່ມປະສົບການ ແລະ ຄວາມສາມາດໃນການປະສານງານຮ່ວມຂອງກຳລັງເສນາຮັກ, ພ້ອມຍັງເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ຄວາມສາມັກຄີລະຫວ່າງພະນັກງານນັກຮົບຂອງສາມກອງທັບ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ.